ມື້ນີ້ໄດ້ອາຫານ ອາຫານເກີດແລ້ວພີ່ນ້ອງເອີຍ ໄດ້ອຽນເນາະ ກັບປາຄໍ ຫຼືວ່າພາສາໄທວ່າປາໄຫຼເນາະ ປາຊ່ອນ. ໂອ້ ວ່າຊິເຮັດແນວໃດກິນດີບາດນີ້. ເອົາ ຕິດຕາມເນາະ ຊິເຮັດເມນູຫຍັງ. ໄດ້ເມນູແລ້ວພີ່ນ້ອງເອີຍ ມື້ນີ້ຊິເຮັດຕົ້ມອຽນກັບຕົ້ມປາຄໍເນາະ. ຢ່າກັບໂຄກໃຫ້ຂອງອອກໃຫ້ເບິດ. ໂອ້ຍ ຂອງມັນຊັ້ງ ຂອງມັນກິນນີ້ແຫຼະ. ໂອ້ຍ ເປັນຊັ້ນຫວາ ຊິຖິ້ມຊັ້ນມັນກິນ. ຄວາມເດືອດພີ່ນ້ອງເອີຍ ຄວາມເດືອດແຮງ ຕົ້ມສົມໆ ອຽນ. ເອົາ ໄດ້ແລ້ວພີ່ນ້ອງເອີຍ ບາດນີ້ສຸກແລ້ວແຫຼະ ໄດ້ເວລາແລ້ວ ບາດນີ້ຊິຕັກແລ້ວ ບາດນີ້ຫິວເຂົ້າແລ້ວ. ຕົ້ມປາ ຕົ້ມປາໄຫຼ ຫຼືວ່າຕົ້ມອຽນເນາະ. ມາ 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 ພີ່ນ້ອງ ບາດນີ້ກິນເຂົ້ານຳກັນເດີ ບາດນີ້ເດີ ພີ່ນ້ອງເດີ.